ະບາຍດີ ສະບາຍດີເບິດທຸກຄົນເດີ. ມື້ນີ້ນຸດຊິມາເຮັດຊຸບໜໍ່ໄມ້ສົ້ມນັ້ນເອງເນາະ, ກິນກັບຜັກນອກເນາະ, ບໍ່ໄດ້ກິນດົນແລ້ວຫັ້ນນະ, ຄິດຢາກເນາະ. ມື້ນີ້ກໍເລີຍຊິເຮັດຊຸບໜໍ່ໄມ້ສົ້ມທຸກຄົນ, ຢູ່ໃນຄົວນີ້ແຫຼະເນາະ. ພໍດີຫິວເຂົ້າ ກໍເລີຍມາຫາຂອງກິນເນາະ, ວ່າຊິເຮັດຊຸບໜໍ່ໄມ້ກິນກັບຜັກນອກເນາະ, ເພາະວ່າບໍ່ໄດ້ກິນດົນໆແລ້ວເນາະທຸກຄົນ. ຜັກນອກບ້ານເຮົາເອງເນາະ. ນີ້ທຸກຄົນ ກັບດອກແຄ. ໂອເຄ ດຽວລົງມືເຮັດກັນເລີຍ. ນຸດຄ້າງໝໍ້ເອົາໄວ້ແລ້ວເນາະ, ດຽວຈະແກະອັນນີ້ກ່ອນໃສ່ໝໍ້ເນາະ, ເພາະວ່າໝໍ້ມັນເລີ່ມເດືອດແລ້ວຫັ້ນນະ. ນີ້ ງ່າຍໆເນາະທຸກຄົນເນາະ, ເຮັດກິນເອງເລີຍຢູ່ເຮືອນ. ແລ້ວລະຈ້າ ຊຸບໜໍ່ໄມ້ສົ້ມເດີ, ແລ້ວກະມີລວກດອກແຄເນາະ, ແລ້ວກະມີຜັກນອກເນາະ. ຂອງກິນຂອງນຸດໃນມື້ນີ້ເນາະ. ມາກິນເຂົ້າທ່ຽງນຳກັນເດີ. ຜັກນອກ. ຈ້ຳ ຈ້ຳ ກິນເຂົ້າໄໝ? ກິນເຂົ້າໄໝນະ? ຊຸບໜໍ່ໄມ້ສົ້ມເດີ, ກິນກັບດອກແຄ ກິນກັບຜັກນອກ. ຜັກສະຫຼັດ.